ພິທີເປີດການສອບເສັງຈົບຊັ້ນມັດທະຍົມຕອນຕົ້ນສາຍສາມັນສຶກສາຊົງ ມ.4 ມັດທະຍົມຕອນປາຍຊົງ ມ.7 ປະຈຳສົກຮຽນ 2025-2026 ທົ່ວແຂວງ ໄດ້ຈັດຂຶ້ນໃນຕອນບ່າຍວັນທີ 9 ມິຖຸນາ 2026 ທີ່ໂຮງຮຽນມັດທະຍົມສຶກສາຊົງ ວັດສັນຕິທຳ ອຳພາວັນ ນາເອື້ອງ ເມືອງປາກຊັນ ແຂວງບໍລິຄຳໄຊ ໂດຍໃຫ້ກຽດເຂົ້າຮ່ວມໃນພິທີຂອງພະອາຈານ ຫວ່າງ ພົມມະວົງ ກຳມະການສູນກາງອົງການພຸດທະສາສະໜາສຳພັນ, ຮອງປະທານອົງການພຸດທະສາສະໜາສຳພັນແຂວງ, ປະທານອົງການພຸດທະສາສະໜາສຳພັນເມືອງປາກຊັນ ທັງເປັນປະທານໃນການສອບເສັງ, ພະອາຈານ ສົມພູ ມັດທະວົງ ກຳມາທິການສຶກສາຊົງແຂວງ, ມີຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງປາກຊັນ, ຫ້ອງການກຳມາທິການສຶກສາຊົງ, ອົງການພຸດທະສາສະໜາສຳພັນສູນກາງ ພ້ອມດ້ວຍຄະນະກຳມະການຮັບຜິດຊອບນັກສອບເສັງ ແລະ ອຳນາດການປົກຄອງບ້ານປາກຊັນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດລາຍງານໂດຍຫຍໍ້ການກະກຽມສອບເສັງຈົບຊັ້ນ ມ.4 ແລະ ມ.7 ສຶກສາຊົງໃນທົ່ວແຂວງ ເພື່ອເຮັດໃຫ້ການສອບເສັງໄດ້ຮັບຜົນດີ, ໄດ້ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ສຳລັບຊັ້ນມັດທະຍົມຕອນຕົ້ນ ມ.4 ມີຈຳນວນຫ້ອງສອບເສັງໜຶ່ງຫ້ອງ, ຈົບຊັ້ນມັດທະຍົມຕອນຕົ້ນຊົງ ມ.4 ຈຳນວນ 16 ນ້ອງ, ສາມະເນນ 28 ອົງ, ຊັ້ນ ມ.7 ມີໜຶ່ງຫ້ອງ, ມີຫ້ອງສອບເສັງໜຶ່ງຫ້ອງ, ຈຳນວນນັກຮຽນທີ່ມີສິດເຂົ້າສອບເສັງທັງໝົດ 10 ຄົນ, ໃນນັ້ນສາມະເນນເຈັດອົງ, ພະໜຶ່ງອົງ. ສຳລັບວັນທີ 9 ແມ່ນສອບເສັງວິຊາທາງພຸດທະສາສະໜາ ເຊັ່ນ ວິຊາທຳມະ, ວິຊາບາລີ ແລະ ວິຊາວິໄນ. ສ່ວນສາຍສາມັນທົ່ວໄປປະກອບມີວິຊາພາສາລາວ, ວັນນະຄະດີ, ວິຊາວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ.